ຕອນນີ້ຊິມາແຈ້ງຂ່າວທາງ FC ພີ່ນ້ອງເອີຍເນາະ. ນ້ອງຕຸ້ມນີ້ຫາ ຕອນນີ້ຫາ ບໍ່ຮູ້ວ່າລາວຜິດກຳບໍ່ ຫຼືວ່າລາວເປັນຫຍັງອີ່ຫຼີກໍບໍ່ແນ່ໃຈຄືກັນ. ແຕ່ວ່າທີ່ຮູ້ຕອນນີ້ຄືວ່ານ້ອງຕຸ້ມລາວເປັນລົມໄປເລີຍພີ່ນ້ອງເອີຍ ລັກສະນະ ແບບວ່າສະຫຼົບໄປເລີຍ ບໍ່ມີສະຕິຫຍັງເລີຍນະຕອນນີ້. ກໍຄືທາງຢູ່ພຸ້ນນະ ເພິ່ນໂທມາບອກບິລລີວ່າ ດຽວນີ້ນ້ອງຕຸ້ມນະ ເພິ່ນສະຫຼົບໄປເລີຍພຸ້ນນະ ບໍ່ມີສະຕິຫຍັງເລີຍ. ບິລລີກໍງົງວ່າ ເອ ນ້ອງຕຸ້ມລາວເປັນຫຍັງເນາະ. ແຕ່ວ່າມື້ກ່ອນນະ ນ້ອງຕຸ້ມມາລາວເປັນກໍຄືເລືອດ ເຈັບທ້ອງ ເຈັບທ້ອງແລ້ວເລືອດໄຫຼອອກ ເລືອດໄຫຼອອກ ຄືແບບວ່າໄຫຼອອກທາງອັນນັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຄ່ອຍໆອອກລາວວ່າ ແຕ່ວ່າລາວເຈັບທ້ອງ. ບິລລີກໍຖາມວ່າເຈັບແຮງບໍ່? ລາວວ່າ ບໍ່ ລາວວ່າ ແຕ່ວ່າດົນໆເຈັບເທື່ອໜຶ່ງ ລາວວ່າ. ບາດນີ້ບິລລີກໍບໍ່ໄດ້ເຂົ້າໄປຫານ້ອງ ເພາະວ່າແບບ ເອົາ ຕອນນີ້ນະພີ່ນ້ອງ ຄືຕອນນີ້ນະ ນ້ອງຕຸ້ມນະສະຫຼົບເນາະພີ່ນ້ອງເນາະ. ແຕ່ວ່າບໍ່ໃຈບໍ່ໄດ້ຮູ້ ບໍ່ໄດ້ມີຜູ້ໃດແຈ້ງບໍ່ໃຈເນາະ. ແມ້ກະທັ່ງຄອບຄົວຂອງນ້ອງຕຸ້ມກໍເຂົາບໍ່ໄດ້ໂທບອກ. ບໍ່ໃຈນະຕັ້ງໃຈວ່າຊິໄປຢູ່ແລ້ວ ແຕ່ວ່າຊ່ວງບ່າຍໆ ບໍ່ໃຈຊິໄປຫານ້ອງຕຸ້ມ ຊິພານ້ອງຕຸ້ມໄປໂຮງພະຍາບານ. ຄືຄລິບກ່ອນໜ້ານີ້ນະ ບໍ່ໃຈຊິພານ້ອງຕຸ້ມໄປໂຮງບານ ນ້ອງຕຸ້ມບໍ່ໄປເນາະ ວ່າມື້ນີ້ຊິໄປ ໄປແລ້ວບໍ່ໃຈບໍ່ຮູ້ເນາະ. ບໍ່ໃຈຮູ້ຈາກ ເປັນຫຍັງຄືຮູ້ວ່າອັນນັ້ນ ນ້ອງຕຸ້ມເປັນລົມນີ້ນະ ມີຄອມເມັນຈາກ FC ມາຄອມເມັນໃນຊ່ອງບໍ່ໃຈວ່າ ອັນນະ ນ້ອງຕຸ້ມເປັນລົມເດີ ອັນໃນຊ່ອງບ່າວບິລລີ. ບໍ່ໃຈຈຶ່ງເຂົ້າມາເບິ່ງຫັ້ນນະ. ທີ່ຈິງບໍ່ໃຈກໍຊິໄປຫາຢູ່ແລ້ວ ຄັນວ່າເຂົາໂທຫາ ຄັນອາກວາງ ຫຼືວ່ານ້ອງຕຸ້ມໂທຫາເຮົານະ ຕັ້ງແຕ່ເຊົ້າ ຫຼືວ່າຕັ້ງແຕ່ຕອນເປັນ ເຮົາກໍຂຶ້ນໄປຫາແຕ່ດົນແລ້ວລະ. ອັນນີ້ເຮົາຕັ້ງໃຈວ່າຊິພາໄປໂຮງໝໍຢູ່ແລ້ວ. ສະບາຍດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໃຈເນາະ. ກໍຄືເວົ້າງ່າຍໆຊະພີ່ນ້ອງ ບໍ່ໃຈຢາກພາໄປຕັ້ງແຕ່ມື້ກ່ອນໆພຸ້ນລະ. ບໍ່ໃຈຄິດວ່າອາການມັນບໍ່ຄ່ອຍດີແລ້ວລະ. ຄົນມັນເກີດລູກມາກະປະມານ 3 ອາທິດແລ້ວ ມາເຈັບທ້ອງ ເຈັບທ້ອງເປັນບາດເປັນບາດ ເລືອດໄຫຼອອກ ມັນເປັນສິ່ງທີ່ບໍ່ປົກກະຕິນະພີ່ນ້ອງ. ແລ້ວທີນີ້ ໃນເມື່ອວ່າມັນເປັນແບບນີ້ແລ້ວນະ ມັນກໍຕ້ອງໄປໂຮງໝໍ. ແຕ່ບໍ່ໃຈອ່ອຍນ້ອງຕຸ້ມກັບອາກວາງນະ ບໍ່ໃຈເວົ້າອະທິບາຍສູ່ຟັງຈົນເບິດແລ້ວວ່າ ເຈົ້າຕ້ອງໄປ ຄັນບໍ່ໄປມັນຊິເປັນທົ່ວທີບເປັນທົ່ວແດນ ມັນອັນຕະລາຍ. ສິ່ງທີ່ບໍ່ໃຈໄດ້ເວົ້າໃນຕອນນັ້ນນະ ກ່ອນໜ້ານີ້ນະ ທີ່ໄປຖ່າຍຄລິບຕອນນັ້ນ ຊວນໄປຫາໝໍ ບໍ່ມີຜິດເລີຍ ເຫັນບໍ່? ບໍ່ແມ່ນເຮົາເປັນຄົນທີ່ມີຄວາມຮູ້ອີ່ຫຍັງມາກມາຍດອກພີ່ນ້ອງ ແຕ່ວ່າເຮົາເບິ່ງຕາມຫຼັກຄວາມເປັນຈິງວ່າມັນເປັນແນວໃດ. ບໍ່ໃຈນະເດີ ເປັນຄົນທີ່ເອົາໃຈຄົນບໍ່ເປັນ ເວົ້າຄຳເວົ້າຄຳຈາ ເວົ້າບໍ່ມ່ວນດອກພີ່ນ້ອງ. ທາງຄອບຄົວຂອງເຂົາກໍອາດຈະບໍ່ຄ່ອຍຊິມັກເຮົາພໍປານໃດ ເນື່ອງຈາກວ່າເຮົາເປັນຄົນແບບນີ້ ເປັນຄົນຕົງໆ ຄືບໍ່ໄດ້ກໍຄືບໍ່ໄດ້ ຄືມັນບໍ່ແມ່ນກໍຄືມັນບໍ່ແມ່ນ ແຕ່ວ່າໄປເອົາໃຈໄປອ່ອຍໄປຫຍັງ ມັນບໍ່ໄດ້ນະພີ່ນ້ອງ. ສຳລັບເຮົານະ ເປັນຄົນຕົງໄປຕົງມາແບບນີ້ ແລ້ວນີ້ເຂົາກໍອາດຈະບໍ່ມັກໃນບຸກຄະລິກຂອງເຮົາ ອາດຈະບໍ່ເຊື່ອໃຈເຮົາບໍ. ແຕ່ວ່າສິ່ງທີ່ເຮົາໄດ້ເວົ້າມາທັງບົດທັງມວນນີ້ຫຍັງນະ ກໍເພື່ອເຂົາທັງນັ້ນ ເພື່ອເຂົາຫັ້ນແຫຼະ. ຄວາມເປັນຄວາມຕາຍ ກໍເຂົາຕາຍກໍບໍ່ໄດ້ເປັນຫຍັງເດ້ ກໍບໍ່ໄດ້ກ່ຽວຫຍັງກັບບໍ່ໃຈເດ້. ແຕ່ວ່າເຮົາໄດ້ເຫັນຄຸນຄ່າຂອງມະນຸດ ເຫັນຄຸນຄ່າຂອງມະນຸດ ແລ້ວເຮົາຢາກເຫັນໃນຫູໃນຕາ ເຮົາກໍຢາກຊ່ອຍນະພີ່ນ້ອງ. ເຮົາກໍບໍ່ໄດ້ເດືອດຮ້ອນອີ່ຫຍັງ ແຕ່ວ່າເຂົາອາດຈະບໍ່ເຂົ້າໃຈເຮົາ. ແລ້ວອີກຢ່າງມັນເປັນໄປດີ ເລືອດມັນອອກ ບໍ່ຮູ້ວ່າມັນເປັນນຳອີ່ຫຍັງ ຫຼືວ່າມີການນອນນຳກັນຮ່ວມເພດກັນບໍ່ ອັນນີ້ກໍບໍ່ຮູ້. ແຕ່ວ່າສິ່ງທີ່ຮູ້ນີ້ ບໍ່ໃຈຄາດວ່າໜ້າຈະເປັນຕິດເຊື້ອໃນກະແສເລືອດ ຕິດເຊື້ອໃນມົດລູກ ອີ່ຫຍັງນະ ບໍ່ໃຈຄິດວ່ານະ ຄົນໜຶ່ງກໍໄດ້ກໍ ອັນນີ້ກໍຄ່ອນຂ້າງຈະອັນຕະລາຍໄດ໋. ຂ່າວກໍບໍ່ຄ່ອຍດີປານໃດ ແຕ່ວ່າຖ້າບໍ່ໃຈເບິ່ງຄລິບນີ້ນະ ບ່າວບິລລີໜ້າຈະພາໄປໂຮງພະຍາບານແລ້ວລະ. ບິລລີກໍໜ້າຈະບໍ່ຮູ້ກັນລະ ເຂົາໜ້າຈະໂທຫາໃຫ້ໄປນະ ລາວກໍໜ້າຈະຂຶ້ນໄປດ່ວນ ແຕ່ບໍ່ຮູ້ວ່າດົນຈັກຊົ່ວໂມງແລ້ວ ເຮົາກໍບໍ່ຮູ້ຈັກນະ. ເຮົາກໍຊ່ວງຕອນເຊົ້າເຮົາກໍຕິດທຸລະຫຼາຍອັນຫຼາຍຢ່າງແດ່ ເຮົາກໍເວົ້າກັບນ້ອງມື້ວານນີ້ກໍ ຄັນຊິມາກໍຊ່ວງບ່າຍໆ ບ່າຍ 2 ບ່າຍ 1 ບ່າຍ 2 ບ່າຍ 3 ປະມານນີ້ນະ. ເຮົາກໍເພື່ອເຄຍນັ້ນເຄຍນີ້ແລ້ວ ອັນນີ້ແຫຼະ ໂຕນີ້ນີ້ເຂົາກໍຄືຊິເປັນບົດຮຽນອັນລ້ຳຄ່າຢູ່ດອກ ໃນການທີ່ ເຮົາບໍ່ເຊື່ອຟັງຄຳເວົ້າຄຳແນະນຳໄປ ມັນຊິເປັນແນວໃດນະ. ໂອ້ ຕາຍແບບນີ້ເນາະ ຄັນບໍ່ຄົນນີ້ຕາຍຖິ້ມລ້າໆເດ້ນີ້. ດຽວເຮົາກໍຊິໄດ້ໄປເວົ້າເພີ່ມເຕີມ. ຕອນນີ້ເຮົາກຳລັງຂຶ້ນໄປຫາໄດ໋ ດຽວເຮົາກໍຊິຖ່າຍຄລິບອີກ. ບໍ່ຮູ້ຕອນນີ້ຢູ່ໂຮງໝໍ ຫຼືວ່າຢູ່ໃສ. ດຽວໂທຫາບ່າວວິລລີເບິ່ງກ່ອນ. ໂອ້ ຈັກພາສາລາວພາສາໄທ ເຟສນີ້ກໍໄດ້. ຄັນບໍ່ຕິດແລ້ວສະແດງວ່າບໍ່ຮູ້ ຕອນນີ້ເຂົາຢູ່ໂຮງໝໍ ຫຼືເຂົາເມືອແລ້ວ. ໂທຫາບ່າວວິລລີກ່ອນ. ຕິດຢູ່ ຕອນນີ້ຕິດ. ດຽວເບິ່ງກ່ອນ. ສຽງກໍບໍ່ດັງເວີຍ ວ່າໂທລະສັບນີ້ກໍແບັດໝົດແລ້ວນີ້. ບໍ່ຮັບໃດ໋ ໃສ່ຄາວຽກຢູ່. ບໍ່ສ່ຽວວິນລີເອີຍ ນ້ອງຕຸ້ມນະຢູ່ໃສວະ ດຽວນີ້ຢູ່ໂຮງໝໍ ຫຼືຢູ່ເຮືອນ? ວິນລີໂທກັບມາລະ. ຮັລໂຫຼສ່ຽວ. ໄດ້ເວີຍ. ໂຕຢູ່ນຳນ້ອງຕຸ້ມບໍ່ສ່ຽວ? ບໍ່ເດ້ ເຮົາບໍ່ໄດ້ຢູ່ເດ້ສ່ຽວ ເຮົາມາວຽກນະ. ໂຕມາວຽກ ເຮົາຖ່າຍຄລິບຢູ່ເວີຍ. ອັນນ່າ ນ້ອງຕຸ້ມເປັນຈັ່ງໃດແດ່ເວີຍ? ນ້ອງຕຸ້ມບໍ? ອັນອາການນະ ເບື້ອງຕົ້ນນະ ລາວເປັນວູບນະເວີຍ ເປັນວູບ ແບບວ່າທຳອິດນະ ເຂົາໂທຫາເຮົາວ່າລາວເປັນລົມ ເປັນລົມ ແບບເປັນລົມແຕ່ຕອນເຊົ້ານະ ຕອນ 6 ໂມງເຊົ້າ 7 ໂມງຈັ່ງໄດ້ຕື່ນນະ. ເຮົາລະໂທບອກເຮົາ ບັດນີ້ເຮົາຂຶ້ນໄປເບິ່ງ ເຮົາລະວ່າ ພາໄປໂຮງໝໍກ່ອນໂລດ ເຮົາວ່າ. ຂຶ້ນໄປກໍຍັງບໍ່ມີໃຜພາໄປໂຮງໝໍຊ້ຳ ມັນກໍໄຄແນ່ຂຶ້ນບັດນີ້. ບັດເຮົາໄປສົ່ງ ໄປສົ່ງກໍ ໄປສົ່ງກໍຍັງເມື່ອຍ ຍັງອັນນັ້ນຢູ່ນະ. ມາບັດນີ້ໄປສົ່ງລອຍລົດ ບັດຫຼັບຄາລົດເລີຍ ແບບມັນເປັນມິ່ງນະ. ໃສ່ນ້ຳກົງນ້ຳເກືອພໍແຮງ. ທີ່ຈິງນະ ເຮົານະຊິພາໄປຕັ້ງແຕ່ມື້ວານນີ້ແລ້ວ ແຕ່ເຂົາບໍ່ໄປ. ເຮົາເບິ່ງມັນຜິດປົກກະຕິແລ້ວຫັ້ນນະເວີຍ. ເຮົາເວົ້າແຕ່ມື້ວານ ແຕ່ມື້ຊືນພຸ້ນນະ ເຮົາວ່າເປັນແບບນີ້ມັນອາການບໍ່ຄ່ອຍຈະດີປານໃດ ຄັນເປັນແບບນີ້ນະ. ແລ້ວຕອນນີ້ເຮົາຍັງເຕີມນ້ຳມັນຢູ່. ດຽວຕອນນີ້ຢູ່ໂຮງໝໍບໍ່ເຮີ້ຍ ຫຼືຢູ່ໃສ? ບໍ່ ຕອນນີ້ຫັ້ນນ້ອງດີແລ້ວເວີຍ ໄຄແນ່ແລ້ວ ເພາະວ່າໃສ່ນ້ຳເກືອໃສ່ຫຍັງໄປແລ້ວ. ຢູ່ເຮືອນບໍ່ ຫຼືຢູ່ໃສ? ແມ່ນ ມາສົ່ງຢູ່ເຮືອນແລ້ວ ເຮົາກໍອອກມາ. ເຮືອນພໍ່ເຮືອນແມ່ ຫຼືວ່າເຮືອນຜູ້ໃດ? ບໍ່ ເຮືອນຜົວລາວ. ລາວໄຄແນ່ແລ້ວ ແບບລັກສະນະແບບວ່າ ຄືລາວແບບພັກຜ່ອນບໍ່ພຽງພໍ ແລ້ວກະສອງມາກະລາວຫາກະແທ້ງລູກມາໃໝ່ໆ ແລ້ວມັນ ລາວມາເຮັດວຽກເຮັດຫຍັງໜັກ ພາໄປໄຮ່ໄປຫຍັງ ແລ້ວກະເລີຍເນັ້ນເລື່ອງບໍ່ຢາກໃຫ້ໄປເຮັດວຽກໜັກຫັ້ນນະ. ກັບຕາກແດດຫັ້ນນະ ຕອນນັ້ນແຫຼະສຳຄັນເພິ່ນເວົ້າ. ແມ່ນໆ ເຮົາໄດ້ເວົ້າໝົດແລ້ວ ພວກນີ້ເຮົາໄດ້ເວົ້າໝົດແລ້ວ ເຂົາກໍບໍ່ຢາກຟັງເຮົາພໍປານໃດນະ. ເຮົານະເປັນຄົນທີ່ ຄືໂຕຮູ້ເລີຍ ເຮົາເວົ້າແບບຫວາດລ້ອມຜູ້ໃດບໍ່ເກັ່ງ ເຮົາມັກເປັນຄົນທີ່ເວົ້າປົວໆນະ. ແຕ່ວ່າສິ່ງທີ່ເຮົາເວົ້າມາ ມັນກໍຄືຄວາມຈິງ ມັນຈະມີຜົນພາຍຫຼັງຢູ່ແລ້ວນະ. ແມ່ນໆ ເຮົາບັດສະໄຕເຮົາບັດເຮົາເວົ້າຕົງໆ ແບບເວົ້າໂຜງຜາງ ເວົ້າຮ້າຍໄປເລີຍແນວ ແຕ່ເຂົາຢ້ານເຮົາ ເຮົາເວົ້າແບບຮ້າຍໄປເລີຍນະ ແຕ່ເວົ້າຫຍອກນຳ ເວົ້າຮ້າຍເລີຍນະ. ຄືມື້ເຊົ້າເຮົາກໍເວົ້າຜົວມັນຢູ່ ເຮົາເວົ້າຫຍອກເມຍ ແຕ່ເຮົາຮ້າຍຜົວວ່າຊັ້ນເດີ. ເຮົາ ກໍຊິເຂົ້າໃຈຢູ່. ເຮົາເວົ້າມື້ວານນີ້ ເຮົາເວົ້າອະທິບາຍສູ່ຟັງວ່າ ຄັນເຈົ້າບໍ່ໄປ ມັນຊິເປັນແນວນັ້ນເປັນແນວນີ້ເດີ ເປັນແນວນີ້. ເຂົາກໍ ມື້ອື່ນ ມື້ຮື ມື້ອື່ນ ລະມື້ອື່ນ ເອົາໄປເອົາມາຈົນວູບແບບນີ້ ໄຄໄດ໋. ຄັນວ່າສົມມຸດວ່າຄັນບໍ່ມີຄົນເຂົ້າມາອີ່ຫຍັງອີ່ຫຍັງນີ້ ຕາຍລ້າລ້າໄດ໋ຫັ້ນ. ເຫັນບໍ່ ຄືໂຕວ່າຊິພາໄປໂຮງໝໍກ່ອນກໍບໍ່ພາໄປ ຄັນເພື່ອເຮົາຊິແລ່ນຂຶ້ນມາຈາກເມືອງພີນ. ແຕ່ເຮົາບໍ່ຮູ້ເຮີ້ຍ ເຮົາເຫັນ FC ມາຄອມເມັນໃນຊ່ອງເຮົາວ່າ ລາວເປັນລົມວ່າ ຢູ່ຊ່ອງບ່າວບິລລີ ເຮົາຈະເຂົ້າມາເບິ່ງຄລິບໂຕມື້ກີ້ນີ້ນະ ມື້ກີ້ນີ້ໂລດ ເຮົາກໍຮູ້ມື້ກີ້ນີ້ໂລດ ຮູ້ບໍ່ຮອດ 10 ນາທີຊ້ຳ ໃນຂະນະທີ່ເຮົາຖ່າຍຄລິບນີ້ນະ. ເຮົາກໍຫາກໍອອກ ເອົາແຕ່ນັ້ນແຫຼະ ແລ້ວກຳລັງຊິ ໂຕບໍ່ເຂົ້າໄປບໍ່ ເຮົານະກຳລັງຊິເຂົ້າໄປ ເຮົານະ. ອັນໃດກໍ ເຮົາກຳລັງຊິເຂົ້າໄປ ເຮົານະ. ໂອເຄ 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 ອັນນັ້ນແຫຼະ ມີແຕ່ເຮົາໄປວຽກ ໂອເຄ ໂອເຄ ເອົາ ຈັກຊີ້ແຫຼະພີ່ນ້ອງເອີຍ ເລື່ອງງ່າຍໆ ກາຍມາເປັນເລື່ອງຍາກ. ເຮົາກໍບໍ່ໄດ້ແມ່ນແຕ່ວ່າຢາກໃຫ້ເຂົາໄປເສຍເງິນເສຍຄຳອີ່ຫຍັງນະພີ່ນ້ອງເອີຍ. ກໍລະນີແບບເຮົາຊິເປັນຄົນອອກເງິນອອກທອງໃຫ້ ໃນເມື່ອຄົນມັນເຈັບ ຄົນມັນເປັນຫັ້ນນະ ແຕ່ວ່າຈັກເຂົາຄິດແນວໃດ. ເຮົານະເປັນຄົນທີ່ເອົາໃຈຄົນບໍ່ເປັນ ເອົາໃຈຜູ້ໃດບໍ່ເປັນ ແລ້ວເຂົາກໍອາດຈະບໍ່ຢາກຟັງ ມັນຈະກາຍເປັນແບບເຮົາເປັນຄົນທີ່ລຳໄລ ລຳລິລຳໄລຫັ້ນນະ ເຂົ້າມາກໍເຂົ້າໃຈບໍ່ພີ່ນ້ອງ? ແຕ່ສິ່ງທີ່ເຮົາລຳລິລຳໄລ ທີ່ເຮົາເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກນະ ລ້ວນແຕ່ມີຜົນຕໍ່ເຂົາທັງນັ້ນລະ ມີຜົນດີຕໍ່ໂຕເຂົາທັງນັ້ນແຫຼະ. ແຕ່ວ່າເຂົາອາດຈະບໍ່ເຂົ້າໃຈໃນຈຸດນີ້ ໃນມຸມນີ້ ສຸດທ້າຍກໍສະຫຼົບຈົນໄດ້ ວູບຈົນໄດ້. ສົ່ງໃຫ້ຢູ່ເຮືອນ. ຈະບໍ່ໄປບໍ່ກັບ? ບໍ່ໄປ ໄປກໍໂອເຄ ກໍເຈັບທ້ອງອີກ. ດຽວຄັນຊັ້ນກໍຂຶ້ນໄປມື້ນີ້ ດຽວເຮົາຊິຂຶ້ນກັບນ້ອງຊາຍນີ້ພີ່ນ້ອງເອີຍ. ກໍປີ້ບັດເຈັບທ້ອງແຮງ ເຈັບຕັ້ງແຕ່ມື້ໃດກໍ? ເຮັດໃດ ໄປສົ່ງໃຫ້ບ່າວ ໄປສົ່ງໂຮງໝໍບໍ່? ສົ່ງຢູ່ນີ້. ດຽວໄປສົ່ງ ຢຸດກ່ອນກໍໄດ້ກິບ. ບໍ່ໄຫວອີກ ກໍປີ້ກໍເຈັບທ້ອງແຮງ. ບໍ່ໃຫ້ບ່າວໄປສົ່ງໂຮງໝໍກ່ອນບໍ່ກັບ? ບໍ່ໄຫວແລ້ວ ກໍຈັ່ງຂີ່ລົດຈັກຂຶ້ນໄປ. ບໍ່ໄຫວແລ້ວ ຂີ່ລົດຈັກໄປໂຮງໝໍເອງບໍ່? ກໍປີ້ເຈັບທ້ອງແຮງໄປເລີຍ. ມັນເຈັບທ້ອງແຮງເລີຍ. ກະເພາະ ກະເພາະຂຶ້ນແຮງ. ມັນຊິໄປສົ່ງໂຮງໝໍກໍບໍ່ໄປໄດ້. ຂຶ້ນໄປຫານ້ອງຕຸ້ມກໍແມ່ນຢູ່ ແຕ່ວ່ານ້ອງຕຸ້ມນະລາວເມືອເຮືອນແລ້ວ. ແຕ່ວ່າພົ້ນວິກິດຫຼືຈັ່ງໃດກໍບໍ່ຮູ້ ທັງຄົນໂຕ ທັງຄົນເພິ່ນເປັນນຳກັນ ແລະ ນຸ່ງຕຸງນັງເປັນນຳກັນ ຄືກັນກັບເຮົາເປັນຕອນນັ້ນລະ. ແຕ່ກໍເປັນນັ້ນ ມັນອາດຈະເຈັບ ແຕ່ວ່າມັນກໍເປັນ ເວົ້າງ່າຍໆ ກໍເປັນເດັກນ້ອຍແດ່ກໍມັນ ຄວາມອົດທົນມັນກໍບໍ່ຄ່ອຍຊິສູງປານໃດ ແມ່ນບໍ່? ເຈັບແຮງເລີຍ ເຈັບ. ເຈັບ ຕີນຊ່ວຍໄດ້. ນ້ຳຕາມັນຈົນອອກແລ້ວ ມັນເຈັບແຮງອະ. ຈັກຄົນເພິ່ນ ຈັກຄົນໂຕ ເປັນລະນຸ່ງຕຸງນັງກັນໄປພີ່ນ້ອງ. ຊ່ວງນີ້ໃຜກໍປ່ວຍ ໃຜກໍເຈັບ ໃຜກໍເປັນຄືກັນນະ. ໂອ້ ດຽວຂຶ້ນໄປແປັບໜຶ່ງ ຂຶ້ນໄປວ່າຊິເປັນຈັ່ງໃດ ຕຸ້ມເປັນອາການຈັ່ງໃດ. ຄັນວ່າບໍ່ໄດ້ອີ່ຫຼີກໍຊິໄດ້ກັບພາໄປຫາໝໍ ຫາໝໍກໍບັດນີ້ ຄັນສົມມຸດວ່າກໍເປັນ ເບິ່ງມັນກໍຊິເປັນໜັກຢູ່ ເປັນໜັກກໍຊິໄດ້ແລ່ນລົງມາແຫຼະ. ທາງພຸ້ນກໍຊິໄດ້ຈັດແຈງເຄຍເລື່ອງຄ່າໃຊ້ຈົງໃຊ້ຈ່າຍແລ້ວ ເພາະນຳເງິນນຳເຮົາມີຢູ່ ເງິນນະ ປະມານ 4000 ນີ້ແຫຼະ ລວມໆ ທີ່ເພິ່ນໃຫ້ເຮົາສະຕັອກໄວ້ຊື້ເຄື່ອງແດ່ ແລ້ວກະເວລາຄົນເຈັບເປັນໃນສຸກເສີນແດ່ນະພີ່ນ້ອງ. ເງິນນຳເຮົາກໍມີຢູ່. ຕຸ້ມນັ້ນນະ ຕັ້ງແຕ່ອ້າຍຊວນໄປມື້ນັ້ນນະ ຊວນໄປໂຮງໝໍນະ ບໍ່ໄປ. ມື້ວານນີ້ໄປ ແລ້ວກໍຊວນໄປໂຮງໝໍ ບໍ່ໄປ ວ່າຖ້າມື້ນີ້ແລ້ວຊິໄປ. ມື້ນີ້ເປັນລົມໄດ໋ ເປັນວິນ ລົມສະຫຼົບເລີຍນະ. ໂອ້ ມື້ນີ້ບໍ? ແລ້ວໂທຫາບິນລີ້ຕັ້ງແຕ່ 7 ໂມງ ແຕ່ເຮົານະ ເຮົາບໍ່ຮູ້ ບໍ່ຮູ້ ເຂົາບໍ່ໄດ້ໂທບອກ ແລ້ວຈົນເຫັນ FC ຄອມເມັນເຂົ້າມາວ່າ ນ້ອງຕຸ້ມເປັນລົມເດີ ແລ້ວເຂົ້າໄປເບິ່ງຄອມເມັນ ແລ້ວເຂົ້າໄປເບິ່ງໃນຊ່ອງບິນລີ້ ມັນແມ່ນອີ່ຫຼີ ລົງ ເຫັນບິນລີ້ລົງສອງຄລິບແລ້ວ. ນີ້ແຫຼະເຂົາເອີ້ນວ່າລື່ນຄວາມເນາະ. ເຮົານະເປັນຄົນທີ່ບໍ່ໄດ້ຮຽນກໍຈິງຢູ່ ແຕ່ວ່າເຮົາຜ່ານປະສົບການອີ່ຫຍັງມາຫຼາຍໆຢ່າງແຫຼະ ມັນຜິດປົກກະຕິເດ້ ການທີ່ຄົນເກີດລູກຕັ້ງ 3 ອາທິດແລ້ວມາເຈັບທ້ອງ ມາເຈັບທ້ອງ ມາເລືອດອອກນະ ນ້ຳເຂົ້າປາບໍ່ ພວກອີ່ຫຍັງມັນບໍ່ແຫ້ງ ອັນນັ້ນເປັນເລື່ອງທີ່ປົກກະຕິຢູ່ແລ້ວ ອັນນັ້ນນະ ແຕ່ວ່າເລືອດອອກມັນບໍ່ແມ່ນປົກກະຕິເດ້ ອາດຈະມົດລູກອາດຈະອັກເສບ. ແຕ່ວ່າໂຕຂອງນ້ອງຕຸ້ມນີ້ ອ້າຍຄິດວ່າເຂົາເຮັດວຽກໜັກ ໄປຊັກໄຮ່ໄປຊັກສວນ ຍັງບໍ່ທັນຮອດເດືອນຊ້ຳ ຂະໝັ້ງອີກນີ້ ຄັນພວກເຮົາບໍ່ໄດ້ເຂົ້າໄປຕັ້ງແຕ່ແລກເລີ່ມນີ້ ກໍຢ້ານຕາຍຖິ້ມລ້າໆໄດ໋. ຊິໄປຫາໝົກຫາໝໍ ເຂົາກໍຄິດວ່າແຕ່ເສຍເງິນ ເສຍເງິນ ທີ່ຈິງມັນບໍ່ໄດ້ເສຍປານນັ້ນນະ ໂຮງໝໍລັດນະ. ຂໍແຕ່ເຮົາມີການຢືນຢັນວ່າເປັນປະຊາຊົນລາວ ຄັນບໍ່ມີສຳມະໂນຄົວ ບໍ່ມີບັດປະຊາຊົນ ກະໃຫ້ນາຍບ້ານຂຽນ ອັນນັ້ນອີກ ກະບໍ່ຮູ້ນີ້ຊິແລ່ນອີກບາດນີ້ ແລ່ນກະບໍ່ຍັງ ເວົ້ານາຍບ້ານ ລູກຂ້ອຍເຈັບເປັນ ຂ້ອຍບໍ່ມີເງິນ ແຄ່ແຈ້ງມານັ້ນ ນາຍບ້ານຂຽນໜັງສື ຍື່ນໃຫ້ເຮົາເຂົ້າໂຮງໝໍ ພວກເຮົາກໍຍື່ນໃຫ້ ມັນມີກາປະທັບຈາກ ອັນນາຍບ້ານເດ້ ຜູ້ໃຫຍ່ບ້ານແລ້ວເດ້ວ່າ ຄົນຜູ້ນີ້ ໃນນີ້ເຂົາທຸກຍາກປາກໝອງແທ້ ເພິ່ນກໍຊິໄດ້ຊ່ອຍ ໂດຍທີ່ບໍ່ໄດ້ເສຍຄ່າໃຊ້ຈ່າຍ. ສົມມຸດວ່າເສຍກໍມັນບໍ່ຫຼາຍດອກ ບໍ່ເກີນ 10-20 ບາດດອກ ບໍ່ເກີນນັ້ນດອກ. ຄັນເຮົາບໍ່ມີກໍບໍ່ໄດ້ເສຍ. ອັນນີ້ເຮົາໄດ້ລົມກັບແພດກັບໝໍຫຼາຍບ່ອນແລ້ວ. ສ່ວນຫຼາຍແລ້ວບັດນີ້ ການທີ່ເຂົາເຈັບເຂົາເປັນ ເຂົາເອົາແຕ່ເລື່ອງທີ່ແບບບໍ່ເປັນເລື່ອງ ຄືຢ່າງເຊັ່ນ ບໍ່ແມ່ນວ່າໄປລົບຫຼູ່ອັນປະເພນີຂອງເຂົາ ເຍົາ ເຍົາໝົດເງິນຕັ້ງ 2 ລ້ານ ແຕ່ວ່າບໍ່ມີເງິນຊິໄປໂຮງໝໍນະ ໂຮງໝໍມັນບໍ່ໄດ້ເສຍປານນັ້ນ. ເງິນ 2 ລ້ານເຮົາໄປຫາໝໍໄດ້ຢູ່ປະມານສີ່ຫ້າເທື່ອພຸ້ນລະ ເຮັດໃຫ້ມັນຖືກລະບົບໄດ້ແຫຼະ. ໃຫ້ມັນມີເອກະສານຢືນຢັນຕົວຕົນໄດ້ນະ. ຄັນບໍ່ມີອັນນັ້ນກໍຕ້ອງໃຫ້ນາຍບ້ານເຊັນ ຄືວ່າແລ້ວ. ດຽວຂຶ້ນໄປເບິ່ງນຳກັນວ່າອາການຊິເປັນຈັ່ງໃດເນາະພີ່ນ້ອງເນາະ. ເບິ່ງນຳກັນ ດຽວຊິໂທຫາກັອບປີ້ເປັນໄລຍະໆອີກເທື່ອໜຶ່ງ. ດຽວຈັ່ງໃດ ດຽວໄປເບິ່ງຂໍ້ສະຫຼຸບຂອງນ້ອງຕຸ້ມເປັນຈັ່ງໃດ. ເຮົາກໍວ່າຊິພາໄປຫາໝໍຢູ່ແລ້ວ ແຕ່ວ່ານ້ອງວູບກ່ອນ. ແຕ່ເຮົາບໍ່ຮູ້ ຄັນເຮົາຮູ້ແຕ່ເຊົ້າ ເຮົາຂຶ້ນໄປແຕ່ເຊົ້າແລ້ວພີ່ນ້ອງ. ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງເດີພີ່ນ້ອງເດີ. ດຽວໄປກ່ອນ ໂອເຄ.